ະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບວິດີໂອນີ້ເຮົາຂຶ້ນມາເປັນຕອນບ່າຍທຸກຄົນເອີຍ. ຕອນນີ້ປະມານ 1 ໂມງແລ້ວ. ໂອ້ ທ້ອງຟ້າທາງນັ້ນເນາະ ເບິ່ງເດີ. ອໍ ເປັນທ້ອງຟ້າສີແລ່ບາດນີ້ ທາງນັ້ນຈະເປັນຝັ່ງປະເທດໄທເນາະ. ເບິ່ງໄປແຕ່ປະມານນັ້ນ. ບາດນີ້ຫຼຽວມາທາງເບື້ອງອັນລາວເຮົານີ້ ຄຶ້ມຝົນເດ້ ມີເຄືອມີເມກເປັນຈຳນວນຫຼາຍເລີຍ. ມືດໆ ຝົນຢູ່ນີ້ເນາະ ມື້ແລງມາຈະເປັນຈັ່ງໃດນີ້? ໂອ້ ຊິຕົກລົງຈວດຈາດເລີຍບໍ່ນີ້ເນາະ. ນີ້ຂຶ້ນມານີ້ ເຄນຍົກຢູ່ນີ້ລະ ອີກຕົວໜຶ່ງ ຢູ່ຫັ້ນກໍຄືກັນເນາະ ບ່ອນອັນນີ້ນີ້ ຂຶ້ນມາອີກເຄນໜຶ່ງລະນີ້ ບ່ອນນີ້ນະ ບ່ອນກາຍຕຶກນີ້ໄປນີ້. ອັນນີ້ເຮົາຂຶ້ນມາເປັນພາບມຸມສູງ ເຮົາຂຶ້ນມາທັກທາຍທ່ານຜູ້ຊົມເນາະ. ມື້ນີ້ເຮົາກໍມີໄດ້ຂໍ້ມູນຈາກຊ່ອງອ້າຍໜຶ່ງເພິ່ນມາເນາະ ເພິ່ນໄດ້ເວົ້າເຖິງວິໄສທັດຂອງນະຄອນຫຼວງວຽງຈັນເຮົາເນາະ ແຜນການ ຫຼືວ່າວິໄສທັດການຂະຫຍາຍຕົວເມືອງອອກໄປໃນສີ່ທິດຂອງຕົວເມືອງຂອງນະຄອນຫຼວງວຽງຈັນນະທຸກຄົນ ເພິ່ນຈະຂະຫຍາຍອອກໄປເນາະ ໃນປີ 2025 ນີ້ເນາະ ຫາປີ 2050 ທຸກຄົນເນາະ ກໍຄືອີກ 25 ປີຂ້າງໜ້າເນາະ. ຕອນນີ້ 2025 ແລ້ວເດ້ເນາະ ຂະຫຍາຍອອກໄປຫຼາຍທຸກຄົນເນາະ ບໍ່ວ່າຈະເປັນທາງເມືອງສັງທອງບໍ ດຽວເຮົາຂຶ້ນແຜນຜັງແຜນທີ່ໂຕທີ່ເພິ່ນອັນນັ້ນເຮັດຈຳລອງຂຶ້ນມາໃຫ້ທຸກຄົນໄດ້ເບິ່ງເນາະ ຢູ່ໃນໜ້າຈໍນີ້ເນາະ. ວິໄສທັດອອກໄປທາງເມືອງສັງທອງແດ່ເນາະ ເມືອງປາກງື່ມແດ່ ທາງເມືອງໄຊທານີແດ່ເນາະ ທາງນັ້ນພຸ້ນແຫຼະ ຄົນແຂວງວຽງຈັນໄປທາງນັ້ນເນາະ. ເຮົາເຫັນຫຼັກໆກໍຄືເຂດສຳນັກງານ ຫ້ອງການໃຫຍ່ໆທີ່ເປັນຂອງລັດຫັ້ນນະ ອອກໄປຢູ່ທາງເຂດເມືອງໄຊທານີນີ້ຫຼາຍແລ້ວເນາະ. ເຮົາກໍເຫັນຢູ່ເຂດນັ້ນ ແຕ່ເຮົາບໍ່ໄດ້ໄປຖ່າຍຈັກເທື່ອ ດຽວເອົາໄວ້ໂອກາດໜ້າດຽວໄປຖ່າຍເນາະ. ແລ້ວບັດນີ້ເຂດຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນນີ້ກໍຈະເປັນເຂດ ເປັນເມືອງແບບການຄ້າມັນຫຍັງປະມານນີ້ໄປຫັ້ນແຫຼະເນາະ. ແຕ່ວ່າຕົວເມືອງຂອງນະຄອນຫຼວງວຽງຈັນນີ້ຈະຂະຫຍາຍອອກໄປອີກ ຄືເຮົາເວົ້າຫັ້ນແຫຼະ ປະມານສີ່ທິດ ຂະຫຍາຍອອກໄປໃນຫຼາຍເຂດເນາະ ທາງເມືອງປາກງື່ມໄປທາງຫຼາຍໆຈຸດເນາະ. ດຽວເຮົາຂຶ້ນແຜນໃຫ້ທຸກຄົນໄດ້ເບິ່ງຕາມນັ້ນເລີຍ ລາຍລະອຽດປະມານນັ້ນທຸກຄົນເລີຍ. ອີກ 25 ປີຂ້າງໜ້າເນາະ ວຽງຈັນຈະເປັນຈັ່ງໃດ ລໍຕິດຕາມເບິ່ງທຸກຄົນ. ປັດຈຸບັນນີ້ໄດ້ປະມານນີ້ລະເນາະ. ປັດຈຸບັນເຫັນນັກລົງທຶນເຂົ້າມາຫຼາຍ ເຂດວາງ ເພິ່ນກໍວາງແນວທາງໃນຂອບເຂດອອກໄປທາງນອກພຸ້ນນະ. ໂອ້ ມັນຮ້ອນທຸກຄົນ ມັນບໍ່ມີແດດກໍຄືວ່າຮ້ອນໆເນາະ. ເຂົ້າມາພີ້ຊະ ເຮົາບໍ່ເຫັນອັນນັ້ນເພິ່ນເນາະ ແບບເຮົາບໍ່ເຫັນອັນນ່າ ແຕ່ອ້າຍເພິ່ນເອົາຂໍ້ມູນມາ ເອົາມາຈາກ ຍທຂ ເນາະ ກະຊວງໂຍທາ ແລະ ຂົນສົ່ງເນາະ ເພິ່ນເອົາມາຫັ້ນ ຂໍ້ມູນເພິ່ນໄດ້ມາ ເພິ່ນກໍເອົາມາລົງໃນຊ່ອງເນາະ ຊ່ອງຂອງອ້າຍຫຸມພັນ ແມ່ນຫຍັງປະມານ ແມ່ນຫຍັງວະ ໄຊຍະລາດວະ ແມ່ນຫຍັງປະມານນີ້ແຫຼະ. ຖ້າທ່ານໃດຕິດຕາມຊ່ອງຂອງເພິ່ນໜ້າຈະຮູ້ເນາະ ເພິ່ນໜ້າຈະເຮັດກ່ຽວກັບຮັ່ງລິມະຊັບ ແມ່ນຫຍັງປະມານນີ້ແຫຼະ ໃນຊ່ອງຂອງເພິ່ນເນາະ ຄືກໍມີຫຼາຍຢ່າງລົງຢູ່. ອັນນີ້ເຮົາກໍຮູ້ເຖິງວິໄສທັດຂອງນະຄອນຫຼວງວຽງຈັນເຮົາ ເພິ່ນຈະຂະຫຍາຍຕົວເມືອງອອກໄປແບບນັ້ນເນາະ ເປັນ ຄືວ່າຕອນໂຕເພິ່ນຂະຫຍາຍອອກໄປ ໂຕທີ່ເພິ່ນຈະຂະຫຍາຍອອກໄປນີ້ເປັນເຂດຊານເມືອງຂອງນະຄອນຫຼວງໃນປັດຈຸບັນເນາະ ກໍຄືນະຄອນຫຼວງວຽງຈັນນີ້. ແຕ່ເພິ່ນຈະຂະຫຍາຍຈຸດນັ້ນໃຫ້ເປັນສູນກາງຂອງເມືອງອີກຕໍ່ໄປຫັ້ນນະ ແມ່ນຫຍັງປະມານນີ້. ສະແດງວ່າຈຸດນີ້ນີ້ຈະເລີ່ມມີ ບາງຄົນກໍຂາຍດິນອອກຢູ່ໃນຂອບເຂດຕົວເມືອງນີ້ເນາະ ອອກໄປຢູ່ເຂດນອກ ແລ້ວທາງໃນເມືອງນີ້ກໍໃຫ້ຄົນນັກລົງທຶນເຂົ້າມາເຊົ່າເຮັດເນາະ ສ້າງຕຶກສ້າງຫຍັງຂຶ້ນເປັນເມືອງອັນນັ້ນໄປ ກໍວ່າກັນໄປ ແມ່ນຫຍັງປະມານນີ້ໄປ ກໍດີເປັນສິ່ງໜຶ່ງເນາະ. ເພາະວ່າທາງໜ້າມັນຕ້ອງພັດທະນາໄປເລື້ອຍໆເນາະ ຂະຫຍາຍຕົວເມືອງອອກໄປເລື້ອຍໆ. ຈຸດທີ່ເພິ່ນຈະໄປສ້າງ ປັດຈຸບັນນີ້ເປັນເຂດຊານເມືອງຂອງວຽງຈັນຢູ່ແລ້ວເນາະ ແຕ່ວ່າຕໍ່ໄປມັນຈະເປັນເຂດຊຸມຊົນໃນເມືອງໄປ ແມ່ນຫຍັງປະມານນີ້ຫັ້ນນະທຸກຄົນ. ນີ້ເປັນມຸມມອງວິໄສທັດຂອງນະຄອນຫຼວງວຽງຈັນໃນອີກ 25 ປີຂ້າງໜ້າຈະເປັນຈັ່ງໃດ ລໍຕິດຕາມຮັບຊົມຕໍ່ໄປເນາະທຸກຄົນເນາະ. ລໍອັບເດດໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ແຫຼະທຸກຄົນເນາະ ຜູ້ເພິ່ນຮູ້ຂໍ້ມູນແຜນການຂອງການພັດທະນາ ເພິ່ນກໍຈະເອົາລົງໃຫ້ທຸກທ່ານໄດ້ເຫັນໄດ້ຊົມ ເປັນຫຍັງ ເປັນຂໍ້ມູນສຶກສາໄປປະມານນີ້ເນາະ. ເອົາ ຄລິບນີ້ປະມານນີ້ທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ໃນຄລິບຖັດໄປ. ເກີດມາເປັນຄົນລາວ ຈັ່ງໃຫ້ເຮົາແສນພູມໃຈ ຄົນລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໄທລາວ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນຮັກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົມສາຍາ ເຂົ້າແມວສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ສາຍລົມພັດເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນມໍລະດົກໂລກທີ່ເຂົາສ້າງລືກັນ. ຄົນລາວຮັກຫໍປອງດອງ ມີຮີດ 12 ມີຄອງ 14 ມີບຸນປະເພນີຫຼາຍຮ້ອຍ